ຫຼັງຈາກທີ່ວ່າບ່າວເສັງໄດ້ກາບໄຫວ້ພະທາດນາງລາວແລ້ວ ກໍອອກຈາກວັດເພິ່ນ ແລ້ວກໍຊິມຸ່ງໜ້າຕໍ່ໄປໃສ່ວັດພະເຈົ້າອົງແສນພີ່ນ້ອງ ຄືຢູ່ບໍ່ໃກ້ບໍ່ໄກຈາກພະທາດນາງລາວ. ກໍບ່າວເສັງກໍໄດ້ຂີ່ລົດຕາມເສັ້ນທາງຂຶ້ນໄປມຸ່ງສູ່ພູໜ່ວຍທີ່ວ່າທີ່ຕໍ່ໜ້າທີ່ທ່ານເຫັນຢູ່ນີ້ເນາະ. ສອງຟາກຝັ່ງຂອງທາງທີ່ຈະໄປນີ້ພີ່ນ້ອງ ກໍຊິມີຕົ້ນໄມ້ໃບຫຍ້າຂຽວຊະອຸ່ມ ໂອ້ ໂດຍສະເພາະໃນຍາມນີ້ລະ ເຄື່ອງປູກຂອງຝັງຂອງພໍ່ແມ່ປະຊາຊົນຊາວບ້ານທາດ ປູກໄວ້ຕາມສອງຂ້າງທາງນີ້ ຂຽວສົດງົດງາມ. ກະຊິໄດ້ຂີ່ລົດໄປເລື້ອຍໆ ພີ່ນ້ອງ ບັນຍາກາດນີ້ດີ ດີເດ້ພີ່ນ້ອງເດີ ໂດຍສະເພາະລະໄປຍາມນີ້ ຍາມຝົນນີ້ ຄຶ້ມຟ້າຄຶ້ມຝົນ ກະຂີ່ລົດໄປເລື້ອຍໆ ມັນກະບໍ່ໄກປານໃດ ພໍໄປອີກສັກພັກໜຶ່ງກະຊິຫຼຽວເຫັນແລ້ວ ສະຖານທີ່ຕັ້ງຂອງວັດພະເຈົ້າອົງແສນ ແດນວິລະບູລີ ພີ່ນ້ອງ ສະອອນບັນຍາກາດສອງຟາກຝັ່ງນີ້ພີ່ນ້ອງ ວິວງາມງາມ ພໍໄປເຫັນຕົວຈິງແລ້ວແຮ່ງງາມພີ່ນ້ອງເອີຍ ສະອອນຄັກສະອອນແນ່ເດ ໄປແລ້ວກໍຊິເຫັນ ພໍໄປສັກພັກກໍຊິເຫັນປ້າຍເຂົ້າວັດ ຮອດວັດເພິ່ນພໍດີ ຮອດແລ້ວ. ນີ້ຄືວັດພະເຈົ້າອົງແສນພີ່ນ້ອງ. ບ່າວເສັງກໍຊິໄດ້ລ້ຽວລົດເຂົ້າໄປນີ້ ໂຊນທີ່ວ່າພະເຈົ້າອົງແສນຢູ່ເທິງ ທີ່ຢູ່ທີ່ພູ ທີ່ຕໍ່ໜ້າທີ່ທ່ານເຫັນນີ້ ກໍລ້ຽວລົດເຂົ້າໄປໃນວັດຂອງເພິ່ນ. ກໍໄປຫາບ່ອນຈອດລົດທີ່ວ່າທາງວັດເພິ່ນຫັ້ນຈັດຕຽມໄວ້ພີ່ນ້ອງ. ນີ້ມຸ່ງໜ້າເຂົ້າໄປສູ່ທາງທີ່ຈະຂຶ້ນໄປໃສ່ໄຫວ້ພະທາດ ໄຫວ້ພະເຈົ້າອົງແສນ ພະເຈົ້າອົງແສນນະ ປະດິດສະຖານຢູ່ຕາໜ້າຜາ ຢູ່ຕາຕີນພູພຸ້ນເດ້ພີ່ນ້ອງເດີ ບໍ່ໄດ້ຢູ່ໃນກະໂຕວັດເລີຍເດີພີ່ນ້ອງເດີເນາະ. ພີ່ນ້ອງ ນີ້ຄືວັດພະເຈົ້າອົງແສນ ຕໍ່ຈາກວັດພະທາດນາງລາວມາກໍປະມານ 500 ແມັດພີ່ນ້ອງ. ມາກໍເພິ່ນພະເຈົ້າອົງແສນລະຊິຢູ່ເທິງນີ້ພີ່ນ້ອງ. ກ່ອນຊິຂຶ້ນໄປກາບໄຫວ້ເພິ່ນກໍຊິມີດອກໄມ້ທູບທຽນ ຄັນມາເບັງໃຫ້ກາບໄຫວ້ບູຊາພີ່ນ້ອງ. ກໍມາກາບໄຫວ້ຄັນໝາກເບັງທູບທຽນ ແລ້ວຄ່ອຍຂຶ້ນໄປໄຫວ້ພະເຈົ້າອົງແສນຢູ່ແຕ່ພູພຸ້ນແຫຼະພີ່ນ້ອງ. ກໍຄືມື້ນີ້ຫັ້ນ ບ່າວເສັງຊິພາພີ່ນ້ອງຂຶ້ນໄປກາບໄຫວ້ ກໍຄືວ່າເດີນທາງມາຈາກພະທາດນາງລາວແລ້ວພີ່ນ້ອງ. ອັນນີ້ເພິ່ນກໍວ່າຮອດແລ້ວ ວັດພະເຈົ້າອົງແສນ ບ້ານນາຕິວບໍ ບ້ານນາເຕີ. ຍິນດີຕ້ອນຮັບພີ່ນ້ອງ. ກະຊິເຮັດຄືເກົ່າ ຮີດ 12 ຄອງ 14 ລາວເຮົາເນາະພີ່ນ້ອງເນາະ. ນີ້ພາໄປເບັງ ພາເບັງແຜ່ເບັງບາຍພີ່ນ້ອງ. ຊິຂຶ້ນໄປໄຫວ້ ພາພີ່ນ້ອງຂຶ້ນໄປໄຫວ້ພະທາດ ພະເຈົ້າອົງແສນ. ອັນນີ້ເປັນໜ່ວຍພູເລີຍເດີພີ່ນ້ອງເດີ. ພີ່ນ້ອງ ພໍຂຶ້ນມາຮອດນີ້ແລ້ວສຳຜັດໄດ້ເລີຍ ບັນຍາກາດເຢັນ ລົມລື່ນດີ ເພາະວ່າມັນຢູ່ໃນພູ ຢູ່ໃນພູ ຢູ່ໃນຕີນພູ ຮັບອາກາດອອກຊີເຈນໄດ້ແບບສະບາຍໆ. ໂອ້ ຕົ້ນໝາກໂມງ ເບິ່ງຄືຕົ້ນໝາກໂມງໄຂ່ຢູ່ນີ້ເນາະ. ບັນດາຜູ້ບ່າວກໍຊິມາເຊລຟີເດ້ ແຊວຜູ້ສາວພີ່ນ້ອງ. ກະເພາະວ່າສະຖານທີ່ແຫ່ງນີ້ ທັງນອກຈາກຄວາມທີ່ວ່າສັກສິດແລ້ວພີ່ນ້ອງ ກໍຍັງເປັນຄວາມສວຍສົດງົດງາມຂອງທຳມະຊາດສ້າງຂຶ້ນມາເອງເດ້ພີ່ນ້ອງເດ້. ບັນໄດທາງຂຶ້ນຫາພະເຈົ້າອົງແສນ. ເຢັນພີ່ນ້ອງ ເຢັນ. ຊິຢູ່ໃນຕີນພູຕີນຜາເລີຍພີ່ນ້ອງ. ສະຖານທີ່ເພິ່ນຕັ້ງຢູ່ນີ້ ໃຕ້ພູ ຄ້າຍໆແບບຢູ່ໃນຖ້ຳພີ່ນ້ອງ. ສະຖານທີ່ທີ່ວ່າມີສະຖານອັນພະເຈົ້າອົງແສນ. ນີ້ລົງໄປພຸ້ນກໍໄດ້ນີ້ ລົງທາງໄປ. ໄປທາງພຸ້ນກໍມີອີກເນາະ. ມີ ມີ. ໂອ້ ທາງເຮົາຖ້ຳເດ້. ໂອ້ ເປັນຖ້ຳເນາະ. ໂດຍ ໂດຍ ໂອເຄ ນີ້ຄືອົງພະແສນເນາະ. ຈັກໜ້ອຍເຮົາໄປຕໍ່. ມາຮອດພະເຈົ້າອົງແສນ ກໍມາກາບມາໄຫວ້. ອັນນີ້ພີ່ນ້ອງ ຫີນເພິ່ນຊິໃຫ້ສ່ຽງໂຊກວາສະໜາ ຖ້າແລ້ວແຕ່ບຸກຄົນໃດທີ່ວ່າລະນຶກເຖິງເລື່ອງໃດ ຖ້າຂຶ້ນຖ້າເກີນ ຖ້າຊິວ່າຮັ່ງມີໄປໜ້າ ຊິດີໄປໜ້າແຫຼະ ຍໍ້ກ້ອນຫີນນີ້ແຫຼະ ຊິລຸກຊິຂຶ້ນຖ້ວມຫົວພຸ້ນເດ້ ຕາມທີ່ເວົ້າ. ເອົ້າ ກໍອັນນີ້ເປັນຄວາມເຊື່ອພີ່ນ້ອງ ເປັນຫີນ. ບໍ່ຂຶ້ນ ໂອ້ຍ ບໍ່ຂຶ້ນ ຂຶ້ນໜ້ອຍໜຶ່ງ. ມັນບໍ່ ຄັນບໍ່ໄດ້ມັກໄຂ່ມັກຈາ ແນ່ຈື່ ກໍຄືກາບໄຫວ້ພະເຈົ້າອົງແສນ ເປັນທີ່ຮຽບຮ້ອຍພີ່ນ້ອງ. ກາບສັກກາລະພະເຈົ້າອົງແສນ ແລ້ວກໍຊິຍ່າງຕໍ່ເຂົ້າໄປ ເພາະວ່າເລາະລຽບຕາມຕີນພູນີ້ພີ່ນ້ອງ ເພາະເພິ່ນວ່າມັນຊິມີຖ້ຳຢູ່ໃນ ເປັນຖ້ຳ ກໍຖ້ຳພະຫັ້ນແຫຼະພີ່ນ້ອງ. ຍ່າງເລາະລຽບໄປຕາມອັນຕີນພູນີ້ແຫຼະພີ່ນ້ອງ ໄປຕາມກ້ອນຫີນຄຶກຄຶກຄື້ນ ແຕ່ໃຫ້ລະວັງນີ້ເດີ ຖ້າທ່ານໃດໄປກໍ ມັນກໍຄ່ອນຂ້າງທີ່ແບບຕີນພູນີ້ພີ່ນ້ອງຕ້ອງເຂົ້າໃຈ ຕີນພູໝາກຂີ້ຫີນມັນກະຄຶກຄຶກຄື້ນ ໂດຍສະເພາະລະຍາມຝົນມັນກະຊິມື່ນແດ່ພີ່ນ້ອງ ເປັນຂີ້ຕົກຂີ້ເຖົ້ານີ້ແຫຼະພີ່ນ້ອງເດ້. ເຂົ້າໄປນີ້ກໍພໍມາຮອດປາກຖ້ຳນີ້ ມັນກະຊິມີຮູບປັ້ນ ທີ່ປັ້ນເພິ່ນປັ້ນໄວ້ໃຫ້ ທາງວັດເພິ່ນປັ້ນໄວ້ໃຫ້. ນີ້ຄືປາກຖ້ຳທີ່ຈະເຂົ້າໄປກາບໄຫວ້ພະຢູ່ໃນ ເພາະເພິ່ນວ່າເປັນຖ້ຳພະ ເພິ່ນກໍເກັບໄວ້. ແຕ່ວ່າມື້ທີ່ວ່າບ່າວເສງໄປຖ່າຍນີ້ ບ່າວເສງກໍບໍ່ໄດ້ເອົາໄຟກ້ອງໄປນຳພີ່ນ້ອງ ມັນກໍຊິມືດ. ແຕ່ວ່າຖ້າຢູ່ທາງໃນເພິ່ນກໍມີໄຟຟ້າຢູ່ ດອກໄຟຢູ່ ເພິ່ນໄຕ່ໃຫ້ເຫັນຢູ່ພີ່ນ້ອງ ແຕ່ວ່າມັນກໍບໍ່ຢາກຮຸ່ງ ບໍ່ຢາກແຈ້ງປານໃດພີ່ນ້ອງເອີຍ. ໂອ້ ເຂົ້າໄປໃນຖ້ຳເລິກໆແລ້ວ ແຕ່ວ່າມັນຊິມີຕາມຄົນພື້ນຖານເພິ່ນເວົ້າ ພີ່ນ້ອງ ຢູ່ຖ້ຳນີ້ ຍາມແລ້ງນີ້ຊິມີນ້ຳຍ້ອຍລົງມາແບບຊີ້ເດ້ພີ່ນ້ອງເດ້. ນ້ຳຍ້ອຍແບບເຂົ້າມາແລ້ວສຳຜັດຄວາມເຢັນ ແບບເຢັນຄ້າຍໆແບບແອ ແບບແອເລີຍນະພີ່ນ້ອງເດ້. ເຂົ້າໄປນ້ຳນີ້ຊິຍ້ອຍມາຕະຫຼອດ ແລ້ວເຂົ້າໄປຂ້າງໃນເລິກແທ້ໆແລ້ວມັນຊິມືດພີ່ນ້ອງ ມືດ ມືດ ເພາະວ່າດອກໄຟເພິ່ນກະມີແຕ່ດອກດຽວ ເພິ່ນໄຕ່ຢູ່ຫັ້ນ ຫີນຍ້ອຍຂຶ້ນມາທີ່ທ່ານເຫັນແບບນີ້ແຫຼະ. ມັນກະແບບວ່າ ບ່າວເສງກະອະທິບາຍບໍ່ຖືກເນາະພີ່ນ້ອງເນາະ ອະທິບາຍບໍ່ຖືກ ແຕ່ວ່າສຳຜັດ ສິ່ງທີ່ສຳຜັດໄດ້ຄືວ່າຄວາມເຢັນ ຄວາມເຢັນຂອງຖ້ຳ ແລ້ວກະລະອາຍນ້ຳທີ່ວ່າອອກມາ ໄຫຼອອກມາຢູ່ຕະຫຼອດ ຕະຫຼອດແລ້ງ ຕະຫຼອດຝົນເລີຍພີ່ນ້ອງ. ກະສະເພາະທີ່ວ່າບ່າວເສງມານີ້ ມາຍາມຝົນ ແລ້ວກະຊ່ວງທີ່ວ່າຄົນບໍ່ຄ່ອຍມາທ່ອງທ່ຽວແດ່ ຕາມທີ່ວ່າເພິ່ນໃຫ້ຂ່າວມາວ່າ ຖ້ຳແຫ່ງນີ້ກະ ມີຄົນມາທ່ອງທ່ຽວຢູ່ຫຼາຍພີ່ນ້ອງ. ຖ້າຕົກຍາມແລງໄປແລ້ວ ແລ້ວວຽກແລ້ວງານແລ້ວ ກໍຊິມີຄົນມາກາບສັກກາລະບູຊາຢູ່ເກືອບທຸກມື້ທຸກມື້ເລີຍນະພີ່ນ້ອງ ຄົນຫຼາຍໆ. ແລ້ວໂດຍສະເພາະແລ້ວ ການທີ່ວ່າຈັດບຸນຈັດກຸສົນນີ້ ເພິ່ນກະຊິບໍ່ໄດ້ຈັດຢູ່ນີ້ເນາະພີ່ນ້ອງເນາະ ເພິ່ນຈັດຢູ່ທີ່ວ່າພະທາດນາງລາວ ຈັດພ້ອມດຽວກັນເລີຍພີ່ນ້ອງ. ແຕ່ວ່າເພິ່ນຄົບງັນທີ່ວ່າຍິ່ງໃຫຍ່ແລ້ວຢູ່ພະທາດນາງລາວພີ່ນ້ອງ. ຫຼັງຈາກພຸ້ນເພິ່ນກໍຊິມາກາບໄຫວ້ ຖ້າໄປກາບໄຫວ້ພະທາດນາງລາວແລ້ວກໍຕ້ອງມາຄວບຄູ່ກັນ ຕ້ອງມາກາບໄຫວ້ອົງພໍ່ພະແສນ ແລ້ວກໍມາຊົມຖ້ຳພະຢູ່ສະຖານທີ່ພູເຂົາແຫ່ງນີ້ເດ້ພີ່ນ້ອງ. ຫຼັງຈາກເຂົ້າໄປເບິ່ງ ເຂົ້າໄປຊົມພາຍໃນຖ້ຳແລ້ວພີ່ນ້ອງ ຄວາມຍາວຂອງຖ້ຳນີ້ກໍປະມານ 10 ແມັດພີ່ນ້ອງ ແລ້ວກໍຫວ່າຍຄືນມາພີ່ນ້ອງ. ຄືວ່າເປັນການເສັດສິ້ນທີ່ເຂົ້າໄປກາບສັກກາລະສະຖານທີ່ສັກສິດໃນພູແຫ່ງນີ້ພີ່ນ້ອງ. ການທີ່ບ່າວເສັງເຂົ້າໄປໃນຖ້ຳ ບ່າວເສັງກໍຂໍກາບຄາລະວະເຈົ້າທີ່ເຈົ້າທາງຮຽບຮ້ອຍ ບ່າວເສັງກໍເລີຍມຸ່ງໜ້າກັບລົງສູ່ຕີນເຂົາພີ່ນ້ອງ ລົງສູ່ວັດ. ກົບເມກ ລົງແລ້ວ ລົງແລ້ວ ລົງແລ້ວ. ໄດ້ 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 ໄດ້. ກໍເປັນການເສັດສິ້ນພີ່ນ້ອງ ທີ່ວ່າບ່າວເສັງພາພີ່ນ້ອງເຮັດບຸນທຳທານໄຫວ້ພະທາດນາງລາວ ແລ້ວກໍມາໄຫວ້ພະເຈົ້າອົງແສນ ກໍຄືວ່າສອງສະຖານທີ່ນີ້ຢູ່ຄືກັນຕິດກັນເດີພີ່ນ້ອງ. ຄືວ່າທ່ານໃດທີ່ມາແລ້ວກໍຊິຮູ້ ໂດຍສະເພາະທີ່ບ່າວເສັງເວົ້ານີ້ ບັນດາທ່ານທີ່ຍັງບໍ່ເຄີຍມາເນາະ ກໍຄືມາໄຫວ້ພະທາດນາງລາວແລ້ວກໍມາໄຫວ້ພະເຈົ້າອົງແສນຢູ່ທີ່ຕີນພູນີ້ພີ່ນ້ອງ ແລ້ວກໍຊິມີຖ້ຳພະໃຫ້ທ່ານເຂົ້າໄປກາບໄຫວ້. ແຕ່ວ່າບຸນປະຈຳປີນະ ຊິເປັນເດືອນ 3 ລາວ ເພິ່ນຄົບງັນຢູ່ບ່ອນດຽວ ຢູ່ທີ່ພະທາດນາງລາວ. ກະມາຮອດນີ້ ບ່າວເສັງຊິໄດ້ຈົບຄລິບວິດີໂອໄວ້ພໍພຽງເທົ່ານີ້. ກະຂໍຂອບອົກຂອບໃຈ ຂອບບຸນຂອບຄຸນນຳບັນດາທ່ານທຸກທ່ານທີ່ເຂົ້າມາຊົມຊ່ອງຊົມຄລິບວິດີໂອຂອງບ່າວເສັງ ໃນຕົ້ນຈົນຈົບ ໂດຍທີ່ບໍ່ໄດ້ເລື່ອນຜ່ານໄປໃສຈຸດໃດ. ຂໍອວຍໄຊໃຫ້ພອນໃຫ້ບັນດາທ່ານນັ້ນມີສຸຂະພາບອະນາໄມແຂງແຮງ ສຸກສະບາຍດີ ເກີດມີແກ່ທຸກທ່ານ. ສະບາຍດີ ສະບາຍດີ.